ສະບາຍດີທ່ານຜູ້ຊົມທີ່ເຄົາລົບ. ໂລກເຮົານີ້ມັນກົມເຫຼືອເກີນເນາະພີ່ນ້ອງເນາະ. ໄປຈັກເທົ່າໃດປີແລ້ວ ສຸດທ້າຍມາກໍມາຈອດຢູ່ບ່ອນເກົ່າ ມາບັນຈົບຢູ່ບ່ອນເກົ່າ. ມັນເປັນວົງໂຄຈອນຂອງຊີວິດຂອງຄົນເຮົາພີ່ນ້ອງ. ເຖິງວ່າເຮົາບໍ່ຢາກພົບກໍຕ້ອງໄດ້ພົບ, ບໍ່ຢາກຈາກກໍຕ້ອງໄດ້ຈາກ, ຈາກໄປແລ້ວກໍຍັງໄດ້ພົບຄືນມາອີກ. ນີ້ແຫຼະເອີ້ນວ່າວົງໂຄຈອນຂອງຊີວິດ. ໂລກນີ້ມັນບໍ່ຄືກັບເສັ້ນຊື່ເນາະ. ຖ້າວ່າມັນຄືກັບເສັ້ນຊື່ນີ້ ໄປແລ້ວໄປເລີຍ. ອັນນີ້ມັນເປັນວົງກົມເນາະພີ່ນ້ອງ. ໄປແລ້ວຍັງມາຈອດກັນອີກ ມາພົບກັນອີກ. ນີ້ ຂ້າພະເຈົ້າຢາກເວົ້າບັນຫານີ້ກໍຄືຄົນລາວເຮົາພີ່ນ້ອງ ທີ່ໜີອອກຈາກປະເທດ ທີ່ອົບພະຍົບອອກຈາກປະເທດ ຍ້ອນບໍ່ມັກລະບອບຄອມມູນິດ ວ່າຊັ້ນຊະເນາະ ຫຼືວ່າບໍ່ມັກລະບອບໃໝ່. ບາງຄົນກໍຢາກຈະອອກຈາກປະເທດ ເພື່ອໄປຫາຊີວິດອັນຊິສົດໃສກວ່າ ວ່າຊັ້ນຊະເນາະ. ຢາກໄປຊອກຫາ ຫຼືວ່າຢາກໄປຫາແສງສະຫວ່າງ ບ່ອນທີ່ສາມາດນຳພາຂອງຊີວິດຂອງຕົວເອງກ້າວໄປຂ້າງໜ້າໄດ້ເນາະ. ແລ້ວກໍບາງຄົນກໍຢາກໜີເນາະ ຈຶ່ງຕ້ອງອົບພະຍົບອອກຈາກປະເທດລາວໄປຢູ່ປະເທດທີສາມ. ແຕ່ພາຍຫຼັງໄປຢູ່ປະເທດທີສາມແລ້ວພີ່ນ້ອງ ເປັນແນວໃດບາດນີ້? ລາງຄົນຄິດວ່າເຂົາເປັນປະເທດເສລີເນາະ ເສລີແລ້ວເຮັດຫຍັງກໍໄດ້ຕາມໃຈເນາະ ກໍເລີຍທຳຕົວເປັນນັກເລງອັນຕະພານເນາະ ເສລີວີຮວາ ຕິດຄະດີຫຼາຍອັນເນາະ. ບາງຄົນກໍຄືວ່າຫັ້ນລະພີ່ນ້ອງ ໄປບາງຄົນຍັງເປັນໄວລຸ້ນຢູ່ເນາະ ກະເວົ້າບໍ່ໄດ້ ນິດໄສຂອງຄົນເຮົາໄວລຸ້ນ ກະໄປຕາມພາສາຂອງໄວລຸ້ນເນາະ ບາງເທື່ອກໍມັນມີຄະດີ ຈິດໃຈມັນບໍ່ໝັ້ນທ່ຽງເນາະ ມັນກະເລີຍສ້າງໃຫ້ຕົວເອງກາຍເປັນຄົນທີ່ຕິດຄະດີ. ໄປຢູ່ປະເທດທີສາມ ກໍຄືຢູ່ສະຫະລັດອາເມລິກາເນາະ ຢູ່ໃສຄືກັນພີ່ນ້ອງ ກໍຕ້ອງມີກົດລະບຽບກົດໝາຍຂອງບ້ານເມືອງຄືກັນເນາະ. ແຕ່ກ່ອນນີ້ປະເທດລາວເຮົາຍັງບໍ່ທັນມີກົດໝາຍເນາະ ແຕ່ປັດຈຸບັນນີ້ກໍມີກົດໝາຍຄຸ້ມຄອງຄືກັນພີ່ນ້ອງເນາະ. ລາງຄົນໄປຢູ່ສະຫະລັດອາເມລິກາ ຄິດວ່າມັນຊິບໍ່ເຖິງຂັ້ນຈະຕ້ອງຕິດຄະດີເນາະ ແຕ່ກໍຄືວ່າລະພີ່ນ້ອງ ກົດໝາຍກໍຄືກົດໝາຍ ຢູ່ໃສກໍຕ້ອງເຂັ້ມງວດຄືກັນເນາະ. ເສລີໄດ້ ແຕ່ວ່າຕ້ອງຄຳນຶງເຖິງກົດໝາຍ. ບັດນີ້ໃນເມື່ອຄົນເຫຼົ່ານີ້ມີຄະດີແລ້ວ ຫຼາຍສິບປີຜ່ານໄປ ຫຼາຍຄົນກໍທຳຕົວເປັນຄົນດີ ສ້າງຕົວເອງໃຫ້ເປັນຄົນດີໃນປັດຈຸບັນນີ້ເນາະ. ເພາະວ່າບາງເທື່ອກໍຕອນຕິດຄະດີຫັ້ນ ບໍ່ທັນມີຄອບຄົວເນາະ ພາຍຫຼັງມີຄອບຄົວແລ້ວ ຮູ້ສຶກແລ້ວ ເປັນຜູ້ໃຫຍ່ແລ້ວ ກໍໄດ້ສ້າງຕົນເອງນີ້ເປັນຄົນດີ. ແຕ່ວ່າສະຫະລັດອາເມລິກາ ມັນໄດ້ບັນທຶກໄວ້ເດ້ພີ່ນ້ອງເນາະ ຜູ້ໃດທຳຄວາມຜິດອັນໃດ ນີ້ ເຫັນບໍ່ພີ່ນ້ອງ? ໃນເມື່ອລັດຖະບານທຳຂຶ້ນມາຄອງອຳນາດ ເຂົາຈະມີນະໂຍບາຍແບບວ່າ ເອີ້ນວ່າ ຊິວ່າຈັ່ງໃດ ຂັບໄລ່ຄົນທີ່ທຳຄວາມຜິດຢູ່ສະຫະລັດອາເມລິການີ້ອອກ ພວກທີ່ຖືສັນຊາດເນາະ ຖືສັນຊາດສະຫະລັດອາເມລິກາ ແຕ່ເປັນເຊື້ອຊາດຕ່າງ ນີ້ ເຫັນບໍ່ພີ່ນ້ອງ? ເຊື້ອຊາດຕ່າງ ແຕ່ວ່າຖືສັນຊາດອາເມລິກາກໍຢ່າ ແຕ່ວ່າຫາກທຳຄວາມຜິດ ເຂົາເຈົ້າຈະຂັບອອກນອກປະເທດ. ຖ້າວ່າຄວາມຜິດຮ້າຍແຮງອີກ ຈະສົ່ງໄປປະເທດທີສາມພຸ້ນໃດ໋ພີ່ນ້ອງເນາະ. ແຕ່ວ່າລັດຖະບານລາວກັບສະຫະລັດອາເມລິການີ້ກໍໄດ້ມີການພົວພັນກັນເນາະ ມີຂໍ້ຕົກລົງກັນຮັບເອົາພີ່ນ້ອງຄົນເຊື້ອຊາດລາວ ສັນຊາດອາເມລິກາ ກັບຄືນມາປະເທດ. ນີ້ເຫັນບໍ່ພີ່ນ້ອງ? ເຮັດໃດ ລັດຖະບານລາວ ແນວໃດກໍຢ່າ ກໍຕ້ອງໄດ້ຮັບພີ່ນ້ອງ. ຕ້ອງຄິດຊະວ່າ ລັດຖະບານນີ້ຄືກັບພໍ່ກັບແມ່ເນາະ, ປະເທດຊາດກໍຄືກັບຄອບຄົວ. ທຸກຄົນຢູ່ນຳກັນເປັນຄືກັບຄອບຄົວໜຶ່ງ, ແຕ່ຕ້ອງມີລັດຖະບານ, ລັດຖະບານກໍຄືກັບພໍ່ແມ່ຜູ້ເບິ່ງແຍງດູແລນະ. ໃນເມື່ອເປັນເຊັ່ນນີ້ ຄົນເຊື້ອຊາດລາວ ແນວໃດກໍເປັນຄົນລາວ, ພໍ່ແມ່ກໍຕ້ອງໄດ້ຮັກແພງຄືເກົ່າ, ປະເທດຊາດກໍຕ້ອງຮັກແພງ ຮັບເອົາຄືເກົ່າພີ່ນ້ອງ. ຈະທຸກຈະຍາກ ຈະມີຄະດີແນວໃດກໍຢ່າ, ຄັນບໍ່ຮ້າຍແຮງ ລັດຖະບານກໍຍິນດີຕ້ອນຮັບຄືເກົ່າ. ນີ້ເຫັນບໍ່ພີ່ນ້ອງ? ຫຼາຍຄົນໄປຢູ່ຕ່າງປະເທດກໍຄິດວ່າ ຊັງລະບອບຄອມມູນິດເນາະ, ຊິບໍ່ກັບມາຢຽບປະເທດລາວຕື່ມລະ. ຕອນຈະຕັດສັນຊາດກໍຕ້ອງໄດ້ສາບານເນາະ ກັບປະເທດນັ້ນໆແລ້ວ. ເຫັນບໍ່ພີ່ນ້ອງ? ຜູ້ໃດເຄີຍສາບານ ສຸດທ້າຍມາກໍມຸມຄືເກົ່າ. ປະເທດແມ່ເກີດຂອງຕົວເອງເນາະ. ສະນັ້ນແລ້ວ ຜູ້ໃດໄປຢູ່ຕ່າງປະເທດກໍຈະຄິດຢາກທຳຮ້າຍເນາະ ປະເທດເຈົ້າຂອງ. ນີ້ເຫັນບໍ່ພີ່ນ້ອງ? ສຸດທ້າຍມາເຮົາກໍຕ້ອງໄດ້ມາຢູ່ຄືເກົ່າ. ບາງເທື່ອນີ້ເຖົ້າແກ່ໄປ ມັນເວົ້າຫຍັງບໍ່ໄດ້ພີ່ນ້ອງ. ປະເທດຂອງຕົວເອງ, ພໍ່ແມ່ຂອງຕົວເອງຢູ່ຝັ່ງນີ້, ບ່ອນຝັ່ງສະແຮ່ ບ່ອນແພສະບືເນາະ, ເຖົ້າແກ່ໄປກໍຍັງຄິດຮອດບ້ານເກີດເມືອງນອນຄືເກົ່າ. ທ່ານຜູ້ຊົມທີ່ເຄົາລົບ, ເຮົາເຫັນຂ່າວສອງສາມມື້ທີ່ຜ່ານມາເນາະ, ເປັນຂ່າວທີ່ເດັ່ນອີກຂ່າວໜຶ່ງ. ທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ເພິ່ນໄດ້ລົງໄປຢ້ຽມຢາມຄົນລາວເຮົາທີ່ຖືກສົ່ງກັບມາຈາກປະເທດສະຫະລັດອາເມລິກາ ຢູ່ທີ່ສູນຮັບຕ້ອນດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ເພິ່ນຍັງໃຫ້ກຽດໂອ້ລົມກັບບັນດາຄົນເຫຼົ່ານັ້ນເນາະ. ຫຼາຍບັນຫາຢູ່ພີ່ນ້ອງ. ບັນຫາຫຼັກໆກໍຄືເພິ່ນຢາກໃຫ້ທຸກຄົນທີ່ເຂົ້າມາຢູ່ປະເທດລາວເຮົາແລ້ວເນາະ ຕ້ອງເຊື່ອໝັ້ນຕໍ່ການຊີ້ນຳ ຕໍ່ນະໂຍບາຍຂອງພັກຂອງລັດ. ນີ້ພີ່ນ້ອງ, ເປັນຫຍັງເພິ່ນຈຶ່ງເວົ້າແນວນັ້ນ? ຕ້ອງເຊື່ອໝັ້ນ. ຢາກໃຫ້ທຸກຄົນເຂົ້າໃຈວ່າເຊື່ອໝັ້ນຕໍ່ພັກຕໍ່ລັດເນາະ, ເພາະວ່າພັກລັດນີ້ຈະຮັບທຸກຄົນເນາະ ພາຍຫຼັງທີ່ມາຢູ່ປະເທດລາວແລ້ວ ຈະບໍ່ໄດ້ທຳຮ້າຍ ຈະບໍ່ໄດ້ຈັບກຸມໃດໆທັງສິ້ນເນາະ. ທຸກຄົນເຂົ້າມາຢູ່ນີ້ແລ້ວ ຈະຕ້ອງໄດ້ຝຶກອົບຮົມນີ້ ວິຊາຊີບຕ່າງໆ ເພື່ອຈະເອົາຕົວເອງລອດເດ້ພີ່ນ້ອງ. ເຂົ້າໃຈວ່າເສດຖະກິດທຸກມື້ມັນເປັນແນວໃດເນາະ? ຖ້າວ່າເຮົາບໍ່ມີວິຊາຄວາມຮູ້ ເຮົາກໍບໍ່ສາມາດເອົາຕົວເອງລອດເນາະ ພີ່ນ້ອງເນາະ. ນອກນັ້ນເພິ່ນຍັງໃຫ້ທຸກຄົນນີ້ນະ ຕ້ອງປະຕິບັດຄຳນັບ ກົດລະບຽບ ກົດໝາຍຂອງ ສປປ ລາວ ຢ່າງເຄັ່ງຄັດເນາະ. ຢ່າທຳຕົວເປັນນັກເລງອັນຕະພານ ເໝືອນຕອນຖືກຄະດີ ພີ່ນ້ອງເນາະ. ໄປຢູ່ໃສຄືກັນ ຖ້າວ່າເຮົາບໍ່ເຄົາລົບກົດໝາຍຂອງປະເທດນັ້ນໆ ເຮົາມັກສ້າງບັນຫາເນາະ, ສ້າງບັນຫາຕໍ່ກັບປະເທດນັ້ນໆ ກໍຖືວ່າເຈົ້າກໍຕ້ອງຖືກຄະດີຄືກັນເນາະ, ຕ້ອງຖືກຄະດີ ຕ້ອງຖືກປະຕິບັດລະບຽບວິໄນຄືກັນ ນີ້ພີ່ນ້ອງເນາະ. ແລ້ວກະເພິ່ນຍັງໃຫ້ທິດຊີ້ນຳກັບສູນຮັບຕ້ອນດັ່ງກ່າວ ຕ້ອງຝຶກອົບຮົມ ທຸກຄົນທີ່ເຂົ້າມາຢູ່ນີ້ຕ້ອງຝຶກອົບຮົມວິຊາຊີບ ພີ່ນ້ອງ ວິຊາຊີບ ເຊັ່ນວ່າ ການບໍລິຫານເນາະ, ການຕະຫຼາດ, ການຄ້າຂາຍ ນີ້ ຫຼືບໍ່ກໍຕ້ອງຝຶກອົບຮົມວິຊາການຊ່າງຕ່າງໆ, ຊ່າງກໍ່ສ້າງບໍ, ຊ່າງສ້ອມແປງຕ່າງໆ. ນເມື່ອເຮົາອອກໄປແລ້ວ ເຮົາຕ້ອງເປັນ ພີ່ນ້ອງເນາະ. ເພາະວ່າແຕ່ລະຄົນໄປຢູ່ຕ່າງປະເທດນີ້ ວິຊາສະເພາະ ວິຊາຕິດມືຂອງແຕ່ລະຄົນນີ້ ມັນກໍບໍ່ຄືກັນ ພີ່ນ້ອງເນາະ. ບາງຄົນກໍແບບຫາກິນແບບງ່າຍໆນະ ບາງຄົນກໍຫາກິນແບບຍາກ. ເຂົ້າໃຈວ່າທຸກຄົນໄປຢູ່ຕ່າງປະເທດນີ້ ກໍຄືກັບເຮົານີ້ແຫຼະພີ່ນ້ອງ ເຂົາໄປຢູ່ພຸ້ນ ເຂົາກໍດີ້ນລົນຄືກັນ ຊອກວຽກເຮັດງານທຳເນາະ. ສະນັ້ນ ຄວາມຮູ້ຂອງແຕ່ລະຄົນຈະບໍ່ຄືກັນ. ໃນເມື່ອມາຢູ່ປະເທດລາວແລ້ວ ເພິ່ນຈະອົບຮົມໃຫ້ທຸກຄົນຕ້ອງໄດ້ມີວິຊາຕິດໂຕ ນີ້ເຫັນບໍ່ພີ່ນ້ອງ? ແລ້ວກະນອກນີ້ເພິ່ນຍັງໃຫ້ທຸກຄົນນີ້ທ້າວຫາ ຫຼືວ່າຄົ້ນຫາ ສືບຫາພີ່ນ້ອງຂອງຕົນເອງເນາະ. ເຮົາຢູ່ບ້ານໃດ ເມືອງໃດ ແຂວງໃດ ນີ້ ບາງຄົນນີ້ໄປເກີດຢູ່ສະຫະລັດອາເມລິກາເນາະ ແຕ່ວ່າບໍ່ເຄີຍມາລາວຈັກເທື່ອເນາະ. ມາແລ້ວບໍ່ມີພີ່ມີນ້ອງ ບາງຄົນພີ່ນ້ອງ. ບາງຄົນນີ້ໜີໄປຕັ້ງແຕ່ຕອນນ້ອຍເນາະ ໃຫຍ່ມາກໍບໍ່ຮູ້ລະບ້ານຕົວເອງຢູ່ໃສ ພີ່ນ້ອງຢູ່ໃສ ເພາະວ່າຕອນຖືກຈັບມານີ້ກໍບໍ່ທັນຕຽມພ້ອມທຸກຢ່າງເດ້ພີ່ນ້ອງເອີຍ ຄົນລາວເຮົາ. ເພາະວ່າໜ່ວຍງານໄອສ໌ຂອງສະຫະລັດອາເມລິການີ້ ເຫັນຢູ່ໃສຈັບຢູ່ຫັ້ນພີ່ນ້ອງ. ບໍ່ທັນວ່າໄດ້ຕັ້ງໂຕວ່າຊິກັບປະເທດເນາະ ບໍ່ໄດ້ຕັ້ງໂຕ ບາງຄົນບໍ່ໄດ້ຕັ້ງໂຕ ແຕ່ຖືກຈັບກຸມກ່ອນ ກໍເລີຍຖືກນຳສົ່ງມາແບບນີ້ແຫຼະພີ່ນ້ອງ. ບາງຄົນນີ້ທຶນຮອນກໍບໍ່ທັນມີເດ້ ຢູ່ນຳລູກນຳເມຍ ຫຼືວ່າຢູ່ນຳລູກນຳຜົວເນາະ. ນີ້ ບາດນີ້ມາຢູ່ປະເທດລາວແລ້ວ ເຮັດແນວໃດພີ່ນ້ອງ? ຕ້ອງເຮັດແນວໃດກໍເຮັດ ຕ້ອງເອົາຕົວເອງລອດໃຫ້ໄດ້ເນາະ ເຫັນບໍ່? ນັ້ນ ອັນນີ້ມັນຄືກັບວົງຈອນຂອງຊີວິດຂອງຄົນເຮົາພີ່ນ້ອງເນາະ. ເຖິງວ່າເຮົາບໍ່ມັກລະບອບນີ້ ຊັງລະບອບນີ້ ສຸດທ້າຍມາກໍຕ້ອງໄດ້ຢູ່ຮ່ວມໃຫ້ໄດ້ເນາະ. ຕ້ອງເຊື່ອໝັ້ນວ່າປະເທດລາວພັກດຽວ ພັກຄອມມູນິດເນາະ ຈະບໍ່ຄືດັ່ງທີ່ຄົນລາງຄົນໂຄສະນາ. ເຂົ້າໃຈວ່າຕອນທີ່ເຂົາໂຄສະນາ ເຂົາຈະເວົ້າວ່າ ຄອມມູນິດນີ້ໂຫດຮ້າຍ, ຄອມມູນິດນີ້ຜະເດັດການ, ຄອມມູນິດເປັນຈັ່ງຊັ້ນຈັ່ງຊີ້. ນີ້ ບັດນີ້ທ່ານມາແລ້ວ ທ່ານຈະຮູ້ສຶກວ່າຄອມມູນິດເປັນແບບໃດເນາະ. ຄັນຊັ້ນຄົນລາວ 6-7 ລ້ານຄົນນີ້ ເຂົາເຈົ້າຢູ່ບໍ່ໄດ້ຄືກັນ ກໍຍ້ອນວ່າຄົນເຮົາຄືກັນນີ້ແຫຼະ ທຸກຄົນນີ້ແຫຼະເນາະ ທີ່ເປັນພັກກຳອຳນາດເນາະ ບໍ່ແມ່ນວ່າມາຈາກດາວອັງຄານ ມາຈາກປະເທດໃດ ກໍມາຈາກປະຊາຊົນນີ້ແຫຼະເນາະ. ຈິດໃຈກໍຄືກັນນີ້ແຫຼະພີ່ນ້ອງເນາະ ມີຈິດໃຈເອື້ອອາອາລີ ອ່ອນນ້ອມຖ່ອມຕົວຄືກັນ ບໍ່ມີເຫດມີຜົນ ເຮັດໃດຊິໄປຂ້າໄປແກ່ງກັນເນາະ. ເອົາ ຜູ້ໃດທີ່ຍັງຢູ່ສະຫະລັດອາເມລິກາ ຖືກປັບໃໝ ຖືກໜ່ວຍໄອສ໌ເນາະ ຈະຈັບຕົວມາສົ່ງຄືນມາປະເທດລາວນີ້ ກໍຢ່າກັງວົນ ຢ່າຢ້ານກົວຕໍ່ລະບອບ ສປປ ລາວເຮົາເລີຍເນາະ. ມາໄດ້ ມາໄດ້ພີ່ນ້ອງ ຄົນລາວຍິນດີຕ້ອນຮັບ. ໃນເມື່ອທ່ານມີບັນຫາແລ້ວ ກໍຄືກັບຄອບຄົວນີ້ແຫຼະພີ່ນ້ອງ ຖ້າໜີໄປແລ້ວ ໜີໄປເອົາຕົວບໍ່ລອດ ກໍກັບຄືນມາສູ່ຄອບຄົວຄືເກົ່າ ກັບຄືນມາສູ່ບ້ານເກີດເມືອງນອນຄືເກົ່າ. ພໍ່ແມ່ຍິນດີຕ້ອນຮັບທຸກໆຄົນເນາະ ແນວໃດກໍເປັນລູກຫຼານຂອງຕົວເອງ. ນີ້ ອັນນີ້ຄືກັນພີ່ນ້ອງ ແນວໃດກໍເປັນເຊື້ອຊາດລາວຄືເກົ່າເນາະ ກັບມາປະເທດລາວຄືເກົ່າ ປະເທດລາວຍິນດີຕ້ອນຮັບທຸກໆຄົນເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຮັບຟັງ ຜິດພາດປະການໃດຂໍໂທດຂໍອະໄພນຳທຸກຄົນເນາະ. ຂອບໃຈ.